ພິທີຍົກຍອດສໍ້ຟ້າ ຫ້ອງການອົງການພຸດທະສາສະໜາສຳພັນລາວປະຈຳເມືອງບົວລະພາ. ໃນຕອນບ່າຍຂອງວັນທີ 29 ມິຖຸນາ 2026 ທີ່ຜ່ານມາ, ອົງການພຸດທະສາສະໜາສຳພັນລາວປະຈຳເມືອງບົວລະພາ ຮ່ວມກັບເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະໜາທົ່ວເມືອງບົວລະພາ ໄດ້ຮ່ວມກັນຍົກຍອດສໍ້ຟ້າ ຫ້ອງການອົງການພຸດທະສາສະໜາສຳພັນປະຈຳເມືອງບົວລະພາ. ຄະນະກຳມະການພາຍໃນປະກອບມີ ພະອາຈານ ວິໄຊຍະເດດ ແກ້ວສີລາວົງ ປະທານອົງການພຸດທະສາສະໜາສຳພັນເມືອງ ພ້ອມດ້ວຍພະສົງໃນຂອບເຂດທົ່ວເມືອງ ຮ່ວມກັບເຈົ້າພາບ, ເຈົ້າສັດທາ, ເຊິ່ງມີທ່ານ ພັນເອກ ຄຳສິງ ນົນທະສອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງບົວລະພາ ແລະ ການນຳທຸກພາກສ່ວນພາຍໃນເມືອງ ແລະ ບັນດາຄອບຄົວເຈົ້າພາບສັດທາ ປະກອບສ່ວນຍອດສໍ້ຟ້າທັງຫ້າຍອດ, ພ້ອມດ້ວຍອອກຕົນຍາດໂຍມ ແລະ ຊາວພຸດທະສາສະໜາທັງຫຼາຍໃນທົ່ວເມືອງບົວລະພາ ໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ.